ງານພົບປະສິດເກົ່າໂຮງຮຽນອຸດົມວຽງຈັນ ຫຼື Lycée de Vientiane ໄດ້ຈັດຂຶ້ນທີ່ໂຮງຮຽນມັດທະຍົມສົມບູນວຽງຈັນ ໃນວັນທີ 30 ພຶດສະພາ 2025 ໂດຍມີບັນດາອະດີດນັກຮຽນຮຸ່ນປີ 1975 ຫາ 1981 ນຳໂດຍທ່ານປະທານ ທະນົງສິນ ກັນລະຍາ ແລະ ຄະນະອຳນວຍການ ແລະ ຄູອາຈານຂອງໂຮງຮຽນຮຸ່ນປັດຈຸບັນ ນຳໂດຍທ່ານຜູ້ອຳນວຍການ ທອງພັນ ອຸໄລທອນ ລວມທັງໝົດ 60 ກວ່າຄົນ ໄດ້ເຂົ້າຮ່ວມຫຼາຍກິດຈະກຳເພື່ອຜູກຮັດຄວາມຮັກແພງສາມັກຄີ ແລະ ຄຳນັບຮັບຕ້ອນວັນປູກຕົ້ນໄມ້ແຫ່ງຊາດ. ທ່ານ ທະນົງສິນ ກັນລະຍາ ປະທານຄະນະສິດເກົ່າໂຮງຮຽນອຸດົມວຽງຈັນ ຮຸ່ນປີ 1975 ຫາ 1981 ທັງເປັນສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 12 ແຂວງຄຳມ່ວນ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ປະທານບໍລິສັດ ດາຕ້າຄອມ ແລະ ປະທານສະມາຄົມ ICT ລາວ ໄດ້ສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ມາເຂົ້າຮ່ວມງານພົບປະລະຫວ່າງບັນດາສິດເກົ່າໂຮງຮຽນອຸດົມວຽງຈັນ ຮຸ່ນປີ 1975 ຫາ 1981 ແລະ ຄະນະອຳນວຍການ ແລະ ຄູອາຈານໂຮງຮຽນມັດທະຍົມສົມບູນວຽງຈັນ ຮຸ່ນປັດຈຸບັນໃນຄັ້ງນີ້. ເຊິ່ງປີນີ້ກໍພໍດີກົງກັບກາລະໂອກາດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ, ໂດຍມີຈຸດປະສົງຫຼັກເພື່ອເຕົ້າໂຮມບັນດາອະດີດນັກຮຽນທີ່ເຄີຍສຶກສາຮ່ຳຮຽນຢູ່ໂຮງຮຽນອຸດົມວຽງຈັນໃນເມື່ອກ່ອນ ຫຼື ໂຮງຮຽນ ມສ ວຽງຈັນໃນມື້ນີ້ ມາພົບປະແລກປ່ຽນບົດຮຽນ ແລະ ຜູກຮັດຄວາມຮັກແພງສາມັກຄີ ໂດຍຜ່ານກິດຈະກຳຈຳນວນໜຶ່ງ ເຊັ່ນ ການມອບຊຸດແຂ່ງຂັນກິລາ ແລະ ອຸປະກອນກິລາໃຫ້ໂຮງຮຽນ, ການປູກຕົ້ນໄມ້ຢູ່ສວນດອກໄມ້ດ້ານໜ້າໂຮງຮຽນ, ການແຂ່ງຂັນເຕະບານມິດຕະພາບຢູ່ສະໜາມກິລາຂອງໂຮງຮຽນ ແລະ ການກິນເຂົ້າສາມັກຄີ ແລະ ພົບປະສັງສັນມ່ວນຊື່ນຢູ່ຫ້ອງສະໂມສອນຂອງໂຮງຮຽນ. ຮູ້ສຶກດີໃຈຫຼາຍ, ນອກຈາກປູກຕົ້ນໄມ້ແລ້ວ ຍັງໄດ້ພໍ້ໝູ່ເກົ່າທີ່ວ່າຮຽນໜັງສືນຳກັນມາຕັ້ງແຕ່ປີ 75 ຫາ 81 ຫັ້ນແຫຼະ ແລະ ນອກຈາກນັ້ນຍັງກະຊິມີເຕະບານແດ່. ທີ່ຜ່ານມາພວກເຮົາກໍໄດ້ນັດລວມຕົວກັນຢູ່ນີ້ ແລະ ກໍມີໝູ່ມາແຕ່ລາວແດ່ ມາແຕ່ອາເມລິກາແດ່ ກໍຈັດພາເຂົ້າສາມັກຄີລວມກັນ ແລະ ກໍປີກາຍນີ້ກໍມີການເຕະບານ ປີນີ້ກໍເອົາອີກນະ ແລະ ນອກຈາກນີ້ທ້າຍປີກໍຄິດວ່າໜ້າຈະໄດ້ລວມກັນອີກເທື່ອໜຶ່ງ. ມື້ນີ້ກໍດີໃຈທີ່ໄດ້ມາຮ່ວມກິດຈະກຳນຳໝູ່ເພື່ອນສິດເກົ່າເນາະ, ພ້ອມກັນມາຮ່ວມພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລ້ວກໍມີການພົບປະສັງສັນກັບຄູອາຈານເນາະ, ເຊິ່ງຈະໄດ້ມີການແຂ່ງຂັນກິລາມິດຕະພາບເນາະ ຄືເຕະບານຮ່ວມກັນ. ຕາມແຜນແມ່ນ 2 ປີໃດພວກເຮົາຈະເຮັດອັນພົບປະກັນເທື່ອໜຶ່ງ, ພົບປະສິດເກົ່າລຸ້ນ 1975 ຫາ 81 ກັບຄືນສູ່ເຫຍົ້າ. ພວກເຮົາກະບໍ່ເຄີຍລືມໂຮງຮຽນວ່າຊັ້ນເຖາະໄປ, ໄປໃສມາໃສກະຍັງກັບຄືນມາ ເພາະວ່າເປັນບ່ອນຫຼໍ່ຫຼອມພວກເຮົາເນາະ, ແລ້ວກໍຈຶ່ງໄປຮຽນຕໍ່ສາຍອາຊີບເຈົ້າ. ກໍຮູ້ສຶກດີໃຈຫຼາຍ ມື້ນີ້ທີ່ໄດ້ມີໂອກາດໄດ້ມາຮ່ວມກິດຈະກຳ, ຫຼັກໆກໍແມ່ນເນື່ອງໃນໂອກາດວັນທີ 1 ເດືອນ 6 ເນາະ, ວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນ, ແລ້ວກໍພວກເຮົາກໍໄດ້ມາເຕົ້າໂຮມກັນ. ມື້ນີ້ກໍມາສ່ວນໜຶ່ງ ຄິດວ່າຊິມາຫຼາຍຢູ່ເນາະ, ຈຸດປະສົງຫຼັກໆກໍແມ່ນກັບມາບ່ອນທີ່ຫຼໍ່ຫຼອມພວກເຮົາເນາະ ຈົນໄດ້ເປັນປັດຈຸບັນນີ້ແຫຼະ, ກໍຮູ້ສຶກພູມໃຈ ແລ້ວກໍເພື່ອຊິພະຍາຍາມຄືນມາຫານັກນ້ອງນັກຮຽນສ້າງລຸ້ນໃໝ່ຫັ້ນແຫຼະເນາະ ເພື່ອສືບທອດພາລະກິດຂອງຊາດຫັ້ນແຫຼະເນາະ. ທ່ານ ທະນົງສິນ ໄດ້ກ່າວເພີ່ມຕື່ມວ່າ ໃນໄລຍະຜ່ານມາ ບັນດາສິດເກົ່າໂຮງຮຽນອຸດົມວຽງຈັນ ຮຸ່ນປີ 1975 ຫາ 1981 ກໍໄດ້ພົບປະຢ້ຽມຢາມຖາມຂ່າວເຊິ່ງກັນແລະກັນ ໃນວາລະໂອກາດຕ່າງໆເປັນປະຈຳ, ແຕ່ບໍ່ເປັນຂະບວນໃຫຍ່ ແລະ ເປັນການເຄື່ອນໄຫວຮ່ວມກັນຢູ່ນອກໂຮງຮຽນ, ຈຶ່ງໄດ້ເກີດມີແນວຄິດລິເລີ່ມໃນການຈັດງານພົບປະຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ ຂອງສິດເກົ່າຮຸ່ນປີ 1975 ຫາ 1981 ຖືກຈຸດປະກາຍຂຶ້ນມາ ແລະ ໄດ້ກາຍເປັນຮູບປະທຳຢ່າງເປັນຈິງເປັນຈັງເມື່ອຕົ້ນປີ 2024 ຜ່ານມາ ແລະ ສືບທອດຕໍ່ເນື່ອງມາຮອດປີນີ້. ຄວາມຄິດຮອດຄິດເຖິງອັນແຮງກ້າ ແລະ ຄວາມຜູກພັນອັນເລິກເຊິ່ງຂອງບັນດາອະດີດນັກຮຽນຕໍ່ສະຖາບັນການສຶກສາທີ່ມີຊື່ສຽງ, ມີຄຸນນະພາບ ແລະ ມີປະຫວັດຄວາມເປັນມາອັນຍາວນານແຫ່ງນີ້ ຖືວ່າເປັນເຫດຜົນຕົ້ນຕໍຂອງການຈັດງານພົບປະ ແລະ ຈັດກິດຈະກຳຮ່ວມກັນໃນແຕ່ລະຄັ້ງ. ໂຮງຮຽນອຸດົມວຽງຈັນໃນອະດີດກໍປຽບສະເໝືອນເບົ້າຫຼໍ່ຫຼອມຄວາມຮູ້ຄວາມສາມາດໃຫ້ແກ່ບັນດາສິດເກົ່າຮຸ່ນປີ 1975 ຫາ 1981 ເຊິ່ງຖືວ່າເປັນນັກຮຽນຂັ້ນມັດທະຍົມຮຸ່ນທຳອິດກໍວ່າໄດ້ ພາຍຫຼັງປະເທດຊາດລາວເຮົາໄດ້ຮັບການປົດປ່ອຍ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 1975. ພາຍຫຼັງພິທີເປີດງານ, ບັນດາອະດີດນັກຮຽນຮຸ່ນປີ 1975 ຫາ 1981 ພ້ອມດ້ວຍຄະນະອຳນວຍການ ແລະ ຄູອາຈານໂຮງຮຽນ ມສ ວຽງຈັນ ກໍໄດ້ລົງປູກຕົ້ນໄມ້ຮ່ວມກັນທີ່ສວນດອກໄມ້ໜ້າໂຮງຮຽນ ເພື່ອເປັນທີ່ລະນຶກ ແລະ ເປັນສັນຍະລັກແຫ່ງຄວາມຮັກແພງສາມັກຄີອັນສະໜິດແໜ້ນລະຫວ່າງກັນ ແລະ ກັນ ແລະ ທັງເພື່ອເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດປະຈຳປີນີ້, ໂດຍມີທ່ານ ພູວົງ ຫຼວງໄຊຊະນະ ທີ່ປຶກສາຄະນະສິດເກົ່າໂຮງຮຽນອຸດົມວຽງຈັນ ຮຸ່ນປີ 1975 ຫາ 1981 ແລະ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ກຽດເຂົ້າຮ່ວມນຳອີກດ້ວຍ. ຕົ້ນໄມ້ທີ່ນຳມາປູກໃນເທື່ອນີ້ມີຫຼາຍພັນຫຼາຍຊະນິດ ເຊັ່ນ ຕົ້ນປາມຫາງກະຮອກ, ແລະ ຕົ້ນຈຳປາເຫຼືອງອິນເດຍ ເປັນຕົ້ນ. ອີງຕາມບົດສຳພາດຂອງທ່ານ ຈັນພອນ ວົງສຸທິ ຮອງປະທານຄະນະສິດເກົ່າໂຮງຮຽນອຸດົມວຽງຈັນ ຮຸ່ນປີ 1975 ຫາ 1981 ຜູ້ອຳນວຍການບໍລິສັດລາວແອບຸກຄິງ, ງານພົບປະສິດເກົ່າ ແລະ ຄູອາຈານໂຮງຮຽນ ມສ ວຽງຈັນ ຈະຂຶ້ນແຜນໃຫ້ໄດ້ຈັດຢ່າງເປັນປົກກະຕິທຸກໆປີ, ໂດຍໃນແຕ່ລະປີກໍຈະມີກິດຈະກຳຫຼາກຫຼາຍຮູບແບບ, ເຊິ່ງຈະເຊື້ອເຊີນບັນດາອະດີດນັກຮຽນທັງຢູ່ພາຍໃນ ແລະ ຕ່າງປະເທດມາເຂົ້າຮ່ວມໃຫ້ໄດ້ຫຼາຍທີ່ສຸດ. ທັງນີ້ກໍເພື່ອເປີດໂອກາດໃຫ້ແຕ່ລະຄົນໄດ້ມາພົບພໍ້ກັນ ແລະ ສ້າງຂະບວນການຮ່ວມມືເພື່ອມິດຕະພາບ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວກັນ, ພ້ອມກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກລັດ ດັ່ງຄຳຂວັນທີ່ວ່າ ບໍ່ມີໃຜຮັກຄົນລາວເທົ່າຄົນລາວເຮົາຮັກກັນ ແລະ ບໍ່ມີໃຜຮັກຊາດລາວເທົ່າຄົນລາວເຮົາດ້ວຍກັນ. ສຳລັບປີນີ້, ສິດເກົ່າໂຮງຮຽນອຸດົມວຽງຈັນ ຮຸ່ນປີ 1975 ຫາ 1981 ສາມາດຂົນຂວາຍລະດົມທຶນຈຳນວນຫຼາຍກວ່າ 19 ລ້ານກີບ ເພື່ອຈັດຊື້ຊຸດແຂ່ງຂັນກິລາຈຳນວນ 20 ຊຸດ, ບານເຕະສອງໜ່ວຍ ແລະ ອຸປະກອນການສຶກສາ ແລະ ອື່ນໆອີກຈຳນວນໜຶ່ງ, ພ້ອມທັງເພື່ອສະໜັບສະໜູນການຈັດງານພົບປະໃນຄັ້ງນີ້ ມາມອບໃຫ້ແກ່ໂຮງຮຽນ, ໃນຂະນະທີ່ເມື່ອປີ 2024 ຜ່ານມາ ແມ່ນສາມາດຂົນຂວາຍລະດົມທຶນໄດ້ຫຼາຍກວ່າ 70 ລ້ານກີບ ເພື່ອອຸປະຖາຊຸກຍູ້ການຈັດງານພົບປະແລກປ່ຽນ ແລະ ກິດຈະກຳເສີມສ້າງຄວາມສາມັກຄີຮັກແພງລັກສະນະດຽວກັນນີ້ ລະຫວ່າງອະດີດນັກຮຽນຮຸ່ນປີ 1975 ຫາ 1981 ແລະ ຄະນະຄູອາຈານ ແລະ ນັກຮຽນໂຮງຮຽນ ມສ ວຽງຈັນ.